ເລື່ອງຜີຂອງນ້ອງອີນ້ອຍ. ເລື່ອງນີ້ເປັນເລື່ອງຂອງນ້າສາວແມ່ຂ້ອຍ. ເລື່ອງນີ້ແມ່ຂ້ອຍກະເລົ່າໃຫ້ຂ້ອຍຟັງວ່າ ຕອນທີ່ແມ່ຍັງບໍ່ທັນມີຜົວນັ້ນ ຍັງເປັນເດັກນ້ອຍຢູ່ ລາວກະມັກຫຼິ້ນບັກລີ້ຕອນກາງຄືນ ເພາະເປັນເດືອນແຈ້ງ, ແຕ່ໝູ່ບ້ານດົງຕະແບງຕອນນັ້ນມີແຕ່ປ່າຕົ້ນເປົ້າ ແລະ ກໍໜໍ່ໄມ້ ເຊິ່ງມັນກໍຮົກພໍສົມຄວນ, ໄຟຟ້າກໍບໍ່ມີ, ໂຊຊຽວແຮ່ງໄກເລີຍ ແລະ ນ້າສາວຂອງແມ່ຊື່ວ່າສ້ອຍ ໄດ້ມີຜົວ ແລະ ແຕ່ງດອງກັນ. ຜ່ານມາ 1 ປີ ນາງສ້ອຍກໍມີລູກຊື່ນາງນ້ອຍ. ພໍຜ່ານໄປ 1 ປີ ນາງສ້ອຍກໍມີລູກອີກຄົນ ຊື່ວ່ານາງພອຍ. ພໍລ້ຽງນາງພອຍໄດ້ເດືອນປາຍ ມື້ໜຶ່ງ ນາງພອຍກໍຮ້ອງໄຫ້ ໂດຍບໍ່ຮູ້ສາເຫດ, ຮ້ອງໄຫ້ບໍ່ເຊົາຈັກເທື່ອ. ແຮງໄຫ້ທ້ອງຂອງທາລົກນ້ອຍກໍໃຫຍ່ຂຶ້ນ ໃຫຍ່ຂຶ້ນ. ຕອນນັ້ນມີແຕ່ໝໍເປົ່າ, ພໍໝໍເປົ່າມາເບິ່ງອາການກໍເປົ່າຕາມວິຊາທີ່ເພິ່ນຮຽນມາ. ແຕ່ກໍບໍ່ສາມາດຊ່ອຍເດັກນ້ອຍຄົນນີ້ໄດ້, ເດັກນ້ອຍໄດ້ຂາດໃຈຕາຍໄປແລ້ວ. ຄົນເປັນແມ່ກໍຮ້ອງໄຫ້ໂສກເສົ້າເສຍໃຈ ແລະ ຕອນແລງມື້ນັ້ນກໍໄດ້ເອົາທາລົກໄປຝັງໃນນາຂອງນາງສ້ອຍ. ຜ່ານໄປໃນຄືນນັ້ນ, ຄົນທີ່ໄປຫາປາ ແລ້ວຍ່າງເມືອເຮືອນ, ລາວກໍບໍ່ຮູ້ດອກວ່າເຂົາເອົາທາລົກນ້ອຍມາຝັງ ທາງທີ່ລາວກຳລັງຊິຍ່າງຜ່ານ ແລະ ໄດ້ຜ່ານເສັ້ນທາງນັ້ນ ກໍໄດ້ຍິນສຽງເດັກນ້ອຍໄຫ້ອູແງ ອູແງ. ພໍລາວໄດ້ຍິນແນວນັ້ນ ກໍໄດ້ຍ່າງຕາມຫາສຽງນັ້ນ, ແຕ່ກໍບໍ່ເຫັນຫຍັງ, ສຽງຂອງເດັກນ້ອຍກໍຫາຍໄປແລ້ວ. ລາວເລີຍບໍ່ສົນໃຈ ແລະ ຍ່າງເມືອເຮືອນຂອງລາວ. ແຕ່ລະມື້ທີ່ຊາວບ້ານໄດ້ຍ່າງຜ່ານນາຂອງນາງສ້ອຍ ກໍມັກຈະໄດ້ຍິນສຽງຂອງລູກນາງສ້ອຍຫຼອກດ້ວຍການເປັ່ງສຽງຮ້ອງໄຫ້ອອກມາ ແລະ ທຸກຄົນຈະຮູ້ດີວ່າຫ້າມຜ່ານທາງນີ້ຫຼັງ 6 ໂມງແລງ, ຊ່ວງເວລາໂພເພນັ້ນເອງ. ຕົກແລງມື້ນັ້ນ ແມ່ ແລະ ໝູ່ຂອງແມ່ ພ້ອມທັງນາງນ້ອຍນຳ, ນາງນ້ອຍທີ່ເປັນເອື້ອຍຂອງນາງພອຍເນາະ, ກໍໄດ້ນັດກັນຫຼິ້ນບັກລີ້. ຕ້ອງບອກລັກສະນະຂອງນາງນ້ອຍກ່ອນ. ນາງນ້ອຍນີ້ຈະເປັນຄົນຜົມຫຍິກຍາວ, ຜົມຟູ ເພາະວ່າມີເຫົາຫຼາຍ. ພໍຮອດເວລາກໍໄດ້ໄປຫຼິ້ນບັກລີ້ຢ່າງທີ່ນັດກັນ. ພໍຫຼິ້ນໄດ້ສັກພັກກໍເລີ່ມດຶກ, ພໍຜູ້ໃຫຍ່ບອກໃຫ້ເຊົາ ກະບໍ່ເຊົາຫຼິ້ນ. ພໍພວກແມ່ ແລະ ໝູ່ຂອງແມ່ຫຼິ້ນຈົນເມື່ອຍແລ້ວ ກໍລວມຕົວກັນຍ່າງເມືອເຮືອນໃຜມັນ ແລະ ໃນຂະນະທີ່ຍ່າງຢູ່ນັ້ນ ກໍຫັນໄປເຫັນເງົາປະຫຼາດຢືນຂວາງທາງຢູ່. ເງົານັ້ນຢືນຈັງກ້າຫົວໃຈຂອງພວກແມ່ເຫັນແນວນັ້ນກໍເກືອບຕົກລົງໄປຕາຕຸ່ມ. ເງົານັ້ນຊິມີຫົວໃຫຍ່ໆ, ພໍພວກແມ່ໄດ້ເຫັນແນວນັ້ນ ກໍພາກັນແລ່ນຄົນລະທິດລະທາງ, ແຕ່ເງົານັ້ນກໍແລ່ນຕາມ ແລະ ມີສຽງຮ້ອງໄຫ້ຮືໆນຳຫຼັງ. ພວກແມ່ແຮ່ງຢ້ານໄປໃຫຍ່ ເພາະຕອນນີ້ມີຂ່າວເລື່ອງຂອງລູກນາງສ້ອຍ ທີ່ເປັນນ້ອງຂອງນາງພອຍຢູ່, ເປັນລູກຂອງນາງນ້ອຍຢູ່. ແຕ່ຢູ່ໆສຽງນັ້ນກໍຮ້ອງຂຶ້ນວ່າ ຖ້າຂ້ອຍແດ່ ຖ້າຂ້ອຍແດ່ ສູເຈົ້າແລ່ນຫຍັງ? ພໍພວກແມ່ໄດ້ຍິນແນວນັ້ນກໍຮູ້ທັນທີວ່າເປັນສຽງຂອງນາງນ້ອຍນັ້ນເອງ. ພວກແມ່ເລີຍພາກັນຢຸດແລ່ນ ແລະ ກະໄດ້ຕໍ່ວ່ານາງນ້ອຍສາມະປິ. ພໍເລົ່າໃຫ້ຜູ້ໃຫຍ່ຟັງ, ເຂົາກະສົມນ້ຳໜ້າ ບອກໃຫ້ເຊົາຫຼິ້ນກະບໍ່ເຊົາຫຼິ້ນ ສົມສູ່ແດ່. ນັບຈາກນັ້ນແມ່ກໍບໍ່ພາກັນຫຼິ້ນຕອນກາງຄືນອີກເລີຍ. ຕັດມາທີ່ຜີຂອງລູກນາງສອຍ. ມີມື້ໜຶ່ງສາວໆໃນໝູ່ບ້ານກໍພາກັນໄປສ່ອນປາ. ມັກຈະໄປຕອນເວລາ 4 ໂມງແລງ ເພາະເປັນເວລາປາກຳລັງຊຸ້ມ. ພວກເຂົາກໍສ່ອນປາຢ່າງເມົາມັນ ຈົນລືມໄປວ່າທາງເມືອເຮືອນນັ້ນຕ້ອງຜ່ານນານາງສອຍ. ພໍສ່ອນປາໄດ້ພໍກິນແລ້ວ ກໍເປັນເວລາ 6 ໂມງແລງ, ເວລາໂພເພນັ້ນເອງ. ພໍພວກເຂົາຍ່າງໃກ້ຊິຮອດບ່ອນຝັງລູກຂອງນາງສອຍ ກໍໄດ້ຍິນສຽງເດັກນ້ອຍຮ້ອງໄຫ້ອູແງອູແງ ແລະ ມີຜູ້ໜຶ່ງໃນກຸ່ມນັ້ນໄດ້ຍ່າງເຂົ້າໄປໃກ້ໆຕາມສຽງນັ້ນ ແລະ ຈູ່ໆນັ້ນກໍມີເດັກນ້ອຍກະໂຈນໃສ່ລາວ ແລະ ກອດຢູ່ໃນແອວຂອງລາວ. ລາວທັງສະບັດທັງຮ້ອງກໍສະບັດບໍ່ອອກ. ຜີເດັກນ້ອຍໄດ້ເກາະຢູ່ໃນແອວຢ່າງແໜ້ນໜາ. ແນມເບິ່ງໝູ່ແຕ່ລະຄົນກໍແລ່ນປະໝົດແລ້ວ. ລາວກໍໄດ້ແຕ່ແລ່ນ ແລະ ສົ່ງສຽງຮ້ອງໄປນຳ. ພໍໃກ້ຊິຮອດເຂດໝູ່ບ້ານ, ຜີເດັກນ້ອຍກໍໄດ້ຫຼຸດອອກຈາກແອວຂອງລາວ. ລາວກໍລົ້ມລົງເປັນລົມທັນທີ. ພໍຮູ້ເມື່ອອີກທີກໍເປັນຕອນເຊົ້າແລ້ວ ແລະ ກໍມີຄົນເວົ້າກັນແຊວໆຢູ່ເຕັມເຮືອນຂອງລາວ. ພໍເຫັນລາວລຸກຂຶ້ນມາ, ທຸກຄົນກໍຟ້າວມຸມມາຖາມເຫດການທີ່ເກີດຂຶ້ນ. ລາວກໍໄດ້ເລົ່າເລື່ອງທີ່ລາວພໍ້ໃຫ້ທຸກຄົນຟັງ. ຈາກເຫດການກໍບໍ່ມີໃຜກ້າຍ່າງຜ່ານນານາງສອຍອີກເລີຍ. ກໍຈົບໄປແລ້ວ. ເປັນແນວໃດທຸກຄົນ? ເປັນຕາຢ້ານຢູ່ບໍ່? ຄລິບນີ້ກະບໍ່ມີຫຍັງຫຼາຍ, ຝາກກົດໄລ້ ກົດຕິດຕາມແດ່ເດີ. ໃຜທີ່ມີເລື່ອງຫຼອນໆກໍມາຝາກໃຫ້ຂ້ອຍເລົ່າໄດ້ເດີ.